ສະບາຍດີພີ່ນ້ອງເບິດທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ ແລະ ເຕີບໂຕສາຍສຳພັນກັບພະເຈົ້າໃນທຸກໆມື້. ພີ່ນ້ອງ, ໃນມື້ນີ້ເຮົາຢູ່ໃນຫົວຂໍ້ທີ່ມີຊື່ວ່າ ພະເຈົ້າສະຖິດຢູ່ກັບພວກເຮົາ ເຖິງແມ່ນວ່າເຮົາບໍ່ເຫັນພະອົງ. ໃຫ້ພີ່ນ້ອງເນາະເປີດໄປ 2 ກະສັດ ບົດທີ 6 ຂໍ້ທີ 8 ຫາຂໍ້ທີ 23, ແຕ່ຂ້າພະເຈົ້າຈະອ່ານແຕ່ຂໍ້ທີ 15 ຫາຂໍ້ທີ 17 ເທົ່ານັ້ນເດີ້. ໂອເຄ ເຮົາເລີ່ມກັນເລີຍ. ມື້ຕໍ່ມາຄົນຮັບໃຊ້ຂອງພະເຈົ້າໄດ້ລຸກຂຶ້ນແຕ່ເຊົ້າໆ ແລະ ອອກໄປນອກເຮືອນ, ລາວຈຶ່ງເຫັນກຳລັງທະຫານຂອງຊີເຣຍ ພ້ອມດ້ວຍຝູງມ້າ ແລະ ລົດຮົບອ້ອມຢູ່ເມືອງ. ລາວຟ້າວກັບໄປຄືນຫາເອລິຊາ ແລະ ຮ້ອງຂຶ້ນວ່າ, ນາຍເອີຍ, ຕາຍແລ້ວ, ບັດນີ້ພວກເຮົາຈະເຮັດຢ່າງໃດ? ເພິ່ນຕອບວ່າ, ບໍ່ຕ້ອງຢ້ານ, ຝ່າຍຂອງພວກເຮົາມີຫຼາຍກວ່າຝ່າຍຂອງພວກເຂົາ. ແລ້ວເອລິຊາກໍພາວະນາອະທິຖານວ່າ, ຂ້າແດ່ພະເຈົ້າຢາເວ, ຂໍພະອົງເປີດຕາຄົນຮັບໃຊ້ຂອງຂ້ານ້ອຍຄົນນີ້ໃຫ້ເຫັນກຳລັງຝ່າຍເຮົາແດ່ທ້ອນ. ພະເຈົ້າຢາເວຕອບຄຳພາວະນາອະທິຖານຂອງເອລິຊາ. ເມື່ອຄົນຮັບໃຊ້ຂອງເພິ່ນຫຼຽວຂຶ້ນໄປເທິງພູ, ລາວກໍເຫັນຝູງມ້າ ແລະ ລົດຮົບເປັນໄຟຢູ່ອ້ອມເອລິຊາ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ. ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າໃນມື້ນີ້. ຂໍພະເຈົ້າໄດ້ເປີດຕາພວກລູກໃຫ້ໄດ້ເຫັນພະອົງ ແລະ ໃຫ້ຫູຂອງພວກລູກໄດ້ຍິນສຽງຂອງພະເຈົ້າຫຼາຍຂຶ້ນ ແລະ ໃຫ້ຫົວໃຈຂອງພວກລູກໄດ້ສຳຜັດເຖິງການຊົງສະຖິດຂອງພະອົງໃນມື້ນີ້ດ້ວຍ. ພະບິດາເຈົ້າຂ້າ, ຂໍສັນຕິສຸກຂອງພະອົງທີ່ຈະເຂົ້າມາຢູ່ໃນຕົວຂອງພວກລູກ, ເຖິງແມ່ນວ່າພວກລູກຈະພົບບັນຫາຫຼາຍຢ່າງໃນມື້ນີ້ ຫຼື ໃນທຸກໆມື້ກໍຕາມ, ແຕ່ຂໍສັນຕິສຸກຂອງພະອົງຢູ່ກັບພວກລູກ ແລະ ຂໍຖ້ອຍຄຳຂອງພະອົງຢູ່ກັບພວກລູກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ພີ່ນ້ອງ, ຂ້າພະເຈົ້າມີຄຳຖາມທີ່ຢາກຖາມພີ່ນ້ອງເນາະ. ກໍຄືວ່າພີ່ນ້ອງເຄີຍມີສະຖານະການໃດບໍ່ ທີ່ພີ່ນ້ອງຮູ້ສຶກວ່າຕົວເອງຕົກຢູ່ໃນສະຖານະການຫຍຸ້ງຍາກ ແລະ ເບິ່ງຄືກັບວ່າບໍ່ມີທາງອອກແລ້ວ? ເຊິ່ງວ່າມື້ນີ້ເນາະ ເຮົາຈະມາຮຽນຮູ້ພະເຈົ້າຜ່ານຊີວິດຂອງເອລິຊາ ວ່າໃນທ່າມກາງສະຖານະການຫຍຸ້ງຍາກ ພະເຈົ້າເຮັດວຽກແບບໃດໃນຊີວິດຂອງລາວ. ເຊິ່ງວ່າກ່ອນອື່ນໝົດແມ່ນຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ຮູ້ຈັກປຶ້ມ 2 ກະສັດຫຼາຍຂຶ້ນເນາະ. 2 ກະສັດແມ່ນປຶ້ມທີ່ວ່າບັນທຶກອານາຈັກອິດສະຣາເອນ ກໍຄືຢູດາ ແລະກະອິດສະຣາເອນນະຕອນນັ້ນ. ແລະ ໃນບົດທີ 6 ນີ້ແມ່ນຈະເວົ້າເຖິງວ່າການຮຸກຮານຂອງກະສັດຊີເຣຍເນາະ ທີ່ຢາກຮຸກຮານອານາຈັກອິດສະຣາເອນ ແຕ່ວ່າບໍ່ສຳເລັດ ຍ້ອນວ່າມີເອລິຊາເປັນຜູ້ທີ່ຊ່ວຍກະສັດອິດສະຣາເອນໄວ້ວ່າພວກເຂົາກຳລັງຈະເຮັດຫຍັງ, ພວກເຂົາຈະຮຸກຮານແບບໃດ. ດັ່ງນັ້ນ ກະສັດຊີເຣຍຈຶ່ງບໍ່ສາມາດໂຈມຕີອິດສະຣາເອນໄດ້. ແລ້ວໃນບົດທີ 6 ນີ້ແມ່ນ ເມື່ອກະສັດຊີເຣຍເນາະບໍ່ສາມາດເຮັດຫຍັງອິດສະຣາເອນໄດ້ ກໍຈຶ່ງຢາກກຳຈັດເອລິຊາ ເພາະວ່າຖ້າຫາກວ່າບໍ່ມີເອລິຊາ ພວກເຂົາກໍສາມາດຮຸກຮານອິດສະຣາເອນໄດ້. ແລະ ຢູ່ໃນນີ້ເນາະ ກໍຄືສາມຢ່າງທີ່ຂ້າພະເຈົ້າຢາກໃຫ້ພີ່ນ້ອງເອົາກັບບ້ານ. ອັນທຳອິດແມ່ນ ການທີ່ມີພະເຈົ້າບໍ່ໄດ້ໝາຍຄວາມວ່າຈະບໍ່ມີບັນຫາ. ຄືຢູ່ໃນ 2 ກະສັດເນາະ ບົດທີ 6 ຂໍ້ທີ 12 ຫາຂໍ້ທີ 14 ນາຍທະຫານຄົນໜຶ່ງຕອບຂຶ້ນວ່າ, ຂ້າແດ່ພະລາຊາ, ບໍ່ມີໃຜດອກ, ແມ່ນແຕ່ຜູ້ທຳນວາຍເອລິຊາແຫ່ງອິດສະຣາເອນ, ຜູ້ໄດ້ບອກກະສັດແຫ່ງອິດສະຣາເອນເຖິງຄຳເວົ້າທີ່ທ່ານໄດ້ເວົ້າເປັນທາງສ່ວນຕົວ, ແມ່ນແຕ່ໃນຫ້ອງນອນຂອງທ່ານ. ກະສັດສັ່ງວ່າ, ຈົ່ງຊອກຫາລາວວ່າລາວຢູ່ໃສ ແລະ ເຮົາຈະໃຊ້ຄົນໄປຈັບລາວ. ເມື່ອມີຄົນມາບອກເພິ່ນວ່າເພິ່ນຢູ່ເມືອງໂດທານ, ດັ່ງນັ້ນເພິ່ນຈຶ່ງສົ່ງກອງທັບໄປທີ່ນັ້ນພ້ອມທັງຝູງມ້າ ແລະ ລົດຮົບ. ພວກເຂົາໄປຮອດຕົວເມືອງໃນເວລາກາງຄືນ ແລະ ອ້ອມເມືອງໄວ້. ເອລິຊາເນາະ ເປັນຜູ້ທີ່ວ່າພະເຈົ້າໄດ້ແຕ່ງຕັ້ງໃຫ້ເປັນຜູ້ທຳນວາຍ ແລະ ຮັບໃຊ້ຊົນຊາດອິດສະຣາເອນ, ເຊິ່ງວ່າຫຼັງຈາກທີ່ເອລີຢາເນາະ ຫຼັງຈາກທີ່ພະເຈົ້າໄດ້ຮັບລາວຂຶ້ນໄປ, ເອລິຊາກໍໄດ້ສືບຕໍ່ໃນການທີ່ເຮັດພັນທະກິດ. ລາວໄດ້ເຮັດໜ້າທີ່ໃນການທີ່ວ່າປົກປັກຮັກສາໃນການເປັນຜູ້ທຳນວາຍໃຫ້ກັບຊົນຊາດອິດສະຣາເອນ. ເຊິ່ງວ່າການທີ່ລາວໄດ້ຮັບໃຊ້ນີ້ ແມ່ນໄດ້ເປັນສິ່ງທີ່ເຮັດໃຫ້ກະສັດຊີເຣຍບໍ່ພໍໃຈ, ຍ້ອນວ່າລາວເປັນຜູ້ທີ່ປົກປ້ອງກະສັດອິດສະຣາເອນ ແລະ ພວກເຂົາບໍ່ສາມາດຮຸກຮານອານາຈັກໄດ້. ດັ່ງນັ້ນເນາະ ຂໍ້ທີ 13 ເຮົາຈຶ່ງເຫັນວ່າ ກະສັດຊີເຣຍໄດ້ເອີ້ນທະຫານຂຶ້ນມາ ແລະ ມາຖາມວ່າມີຜູ້ໃດແນ່ທີ່ເຂົ້າຂ້າງກະສັດອິດສະຣາເອນ, ເຊິ່ງວ່າທະຫານກໍຕອບວ່າບໍ່ມີໃຜນອກຈາກເອລິຊາຄົນດຽວ. ເຊິ່ງດັ່ງນັ້ນກະສັດຈຶ່ງເປັນຜູ້ທີ່ວ່າສົ່ງໃຫ້ທະຫານນີ້ນະ ອອກໄປຈັບໂຕລາວ, ເຊິ່ງວ່າຢູ່ໃນເມືອງໂດທານ. ເຊັ່ນດຽວກັນພີ່ນ້ອງ, ເຊັ່ນດຽວກັນກັບຊີວິດຂອງເຮົາໃນການທີ່ຮັບໃຊ້ພະເຈົ້າ ຫຼື ແມ້ແຕ່ຊີວິດປະຈຳວັນຂອງເຮົາທີ່ເຮົາມີພະເຈົ້າທີ່ເປັນເຈົ້ານາຍເໜືອຊີວິດຂອງພວກເຮົາ. ການຕໍ່ສູ້ໃນທຸກໆມື້ໃນຊີວິດປະຈຳວັນຂອງເຮົາແມ່ນເປັນຄວາມຈິງ. ນັ້ນກໍຄືບໍ່ວ່າຈະເປັນແຜນການຂອງມານຊາຕານທີ່ພະຍາຍາມດຶງເຮົາອອກຈາກສາຍສຳພັນຂອງພະເຈົ້າ, ດຶງເຮົາບໍ່ໃຫ້ຮັບໃຊ້ພະເຈົ້າ, ດຶງເຮົາບໍ່ໃຫ້ເຮັດໃນສິ່ງທີ່ຖືກຕ້ອງ, ຫຼື ແມ້ແຕ່ມານຊາຕານທີ່ພະຍາຍາມບອກເຮົາບໍ່ໃຫ້ເຮົາເຮັດໃນສິ່ງທີ່ຖືກຕ້ອງ. ຫຼື ພະຍາຍາມຂັດຂວາງບໍ່ໃຫ້ເຮົາເຮັດຕາມນ້ຳພະໄທຂອງພະເຈົ້າ ຫຼື ບໍ່ເຮັດໃຫ້ເຮົາເຮັດໃນສິ່ງທີ່ຖືກຕ້ອງ. ຍິ່ງກັບວ່າບາງຄັ້ງເຮົາຮູ້ສຶກວ່າເຮົາຍິ່ງມີບັນຫາຫຼາຍຂຶ້ນກວ່າເກົ່າຊ້ຳ. ຄືຈາກແຕ່ກ່ອນເນາະ ເຮົາຮູ້ສຶກວ່າເຮົາບໍ່ມີການຕໍ່ສູ້ໃນຄວາມຕ້ອງການຂອງເຮົາ, ແຕ່ເມື່ອເຮົາຮູ້ຈັກພະເຈົ້າແລ້ວ ເຮົາຮູ້ສຶກວ່າຍິ່ງມີການຕໍ່ສູ້ຫຼາຍຂຶ້ນ. ການທີ່ເຮົາມີພະເຈົ້າໃນຊີວິດຂອງເຮົາ, ໃນການທີ່ພະເຈົ້າເປັນເຈົ້ານາຍເໜືອຊີວິດຂອງເຮົາ, ບໍ່ໄດ້ເຮັດໃຫ້ບັນຫາຫາຍໄປ. ບາງຄັ້ງເຮົາອາດຈະມີຄຳຖາມກັບພະເຈົ້າວ່າ ພະເຈົ້າ ເປັນຫຍັງລູກເປັນລູກສາວ ແລະ ລູກຊາຍຂອງພະອົງ, ແຕ່ວ່າເປັນຫຍັງບາງຄັ້ງບັນຫາມັນຄືຫຼາຍແທ້? ເປັນຫຍັງພະເຈົ້າຄືອະນຸຍາດໃຫ້ສິ່ງນີ້ເກີດຂຶ້ນແທ້? ເປັນຫຍັງຄົນອື່ນ ຫຼືວ່າຄົນທີ່ບໍ່ມີພະເຈົ້າ ເຂົາເຈົ້າຄືບໍ່ມີບັນຫາຫຍັງ? ພີ່ນ້ອງ, ເຮົາຮູ້ວ່າເຮົາມີພະເຈົ້າ, ບັນຫາຂອງເຮົາບໍ່ໄດ້ຫາຍໄປ. ແຕ່ສິ່ງໜຶ່ງທີ່ເຮົາສາມາດໝັ້ນໃຈໄດ້ວ່າ ພະເຈົ້າຊົງສະຖິດຢູ່ກັບເຮົາ, ເຖິງແມ່ນວ່າເຮົາບໍ່ເຫັນພະອົງ. ແລະ ອັນທີສອງເນາະ ຄືພະເຈົ້າຄືຄວາມໝັ້ນໃຈຂອງເຮົາ. ຢູ່ໃນຂໍ້ທີ 15 16, ມື້ຕໍ່ມາຄົນຮັບໃຊ້ຂອງພະເຈົ້າໄດ້ລຸກຂຶ້ນແຕ່ເຊົ້າໆ ແລະ ອອກໄປທາງນອກເຮືອນ. ລາວຈຶ່ງເຫັນກອງກຳລັງທະຫານຊີເຣຍພ້ອມດ້ວຍຝູງມ້າ ແລະ ລົດຮົບອ້ອມຢູ່ເມືອງ. ລາວຟ້າວກັບຄືນໄປຫາເອລິຊາ ແລະ ຮ້ອງຂຶ້ນວ່າ, ນາຍເອີຍ, ຕາຍແລ້ວ, ບັດນີ້ພວກເຮົາຈະເຮັດຢ່າງໃດ? ເພິ່ນຕອບວ່າ, ບໍ່ຕ້ອງຢ້ານ, ຝ່າຍຂອງເຮົາມີຫຼາຍກວ່າຝ່າຍຂອງພວກເຂົາ. ເຊິ່ງວ່າຢູ່ໃນນີ້ເນາະ ການລຸກແຕ່ເຊົ້າໆ ແມ່ນໝາຍເຖິງວ່າຄວາມດຸໝັ່ນຂອງຜູ້ທີ່ຮັບໃຊ້ເອລິຊາ ແລະ ໃນສະໄໝນັ້ນກໍອີກຄວາມໝາຍໜຶ່ງຂອງການຕື່ນຂຶ້ນມາແຕ່ເຊົ້າ ແມ່ນເປັນການທີ່ວ່າເຮົາອຸທິດຕົນຂອງເຮົາໃນການພາວະນາອະທິຖານ ໃນການທີ່ສະແຫວງຫາພະເຈົ້າ. ແລະ ຢູ່ໃນນັ້ນເນາະ ເມື່ອຜູ້ຮັບໃຊ້ຂອງເອລິຊາລຸກຂຶ້ນມາແຕ່ເຊົ້າ ແລະ ລາວອອກໄປທາງນອກເຮືອນ ລາວເຫັນກອງກຳລັງທະຫານຂອງຊີເຣຍເນາະ ພ້ອມດ້ວຍຝູງມ້າ ແລະ ລົດຮົບ ເຊິ່ງວ່າເປັນກອງກຳລັງທີ່ໃຫຍ່ ເພາະວ່າອ້ອມເມືອງຢູ່ ບໍ່ໄດ້ແມ່ນມາແຕ່ຄົນໜຶ່ງສອງຄົນເນາະ ແຕ່ວ່າມາເປັນກອງທັບທີ່ເປັນການສູ້ຮົບທີ່ແບບວ່າຄົບຊຸດ. ແລ້ວຄົນຮັບໃຊ້ຂອງລາວກໍເລີຍຮູ້ສຶກຢ້ານ ແລະ ຄຳຢູ່ໃນນີ້ເນາະ ຜູ້ທີ່ວ່າຮັບໃຊ້ຂອງເອລິຊາຮ້ອງຂຶ້ນວ່າ, ນາຍເອີຍ, ຕາຍແລ້ວບາດນີ້. ເຊິ່ງວ່າໃນພາສາອັງກິດເນາະ ແມ່ນ Alas ເນາະ ແມ່ນຄວາມໝາຍກໍຄືວ່າ ໂອ້ ຕາຍແລ້ວ ແບບວ່າບໍ່ຮູ້ວ່າຊິເຮັດຈັ່ງໃດ ໝົດຫົນທາງ ມືດຕຶບ ບັນຫາເຂົ້າມາ ແລ້ວບໍ່ຮູ້ວ່າຈະເຮັດຈັ່ງໃດຕໍ່. ເຊິ່ງວ່າພາສາລາວເຮົາກໍຄືກັນເນາະ ວ່າຕາຍແລ້ວ ຄືແບບເຮົາຕົກໃຈ ເຮົາບໍ່ຮູ້ວ່າເຮົາຈະເຮັດຈັ່ງໃດຕໍ່ ເປັນຄຳອຸທານທີ່ບອກຄວາມຮູ້ສຶກຂອງເຮົາຕອນນັ້ນ. ຜູ້ຮັບໃຊ້ຂອງເອລິຊາກໍຄິດວ່າ ໂອເຄ ຊີວິດຂອງລາວໜ້າຈະຈົບແລ້ວ ລາວບໍ່ຮູ້ວ່າຈະເຮັດຈັ່ງໃດຕໍ່ ລາວກໍເລີຍຖາມນາຍຂອງລາວ ກໍຄືເອລິຊາວ່າ ເຮົາຈະເຮັດຈັ່ງໃດ? ເຮົາຈະເຮັດຢ່າງໃດ? ແຕ່ເອລິຊາມີຄວາມໝັ້ນໃຈ ເພິ່ນຕອບວ່າ ບໍ່ຕ້ອງຢ້ານ, ຝ່າຍຂອງພວກເຮົາມີຫຼາຍກວ່າຝ່າຍຂອງພວກເຂົາ. ຝ່າຍຂອງພວກເຮົາ ເພາະລາວຮູ້ວ່າລາວມີພະເຈົ້າຜູ້ຊົງສະຖິດຢູ່ກັບລາວ. ແລະ ຄຳວ່າບໍ່ຕ້ອງຢ້ານນີ້ເນາະ ເປັນຄຳທີ່ພະເຈົ້າໄດ້ໃຊ້ໜູນໃຈ ແລະ ເປັນຄຳເວົ້າທີ່ພະເຈົ້າໄດ້ບອກລູກສາວ ແລະ ລູກຊາຍຂອງພະອົງ ແລະ ໃນທີ່ນີ້ ເອລິຊາກໍໄດ້ເວົ້າຂຶ້ນມາວ່າບໍ່ຕ້ອງຢ້ານ ເປັນຄຳເວົ້າທີ່ລາວຮູ້ ແລະ ລາວໝັ້ນໃຈໄດ້ເລີຍວ່າພະເຈົ້າຢູ່ກັບລາວ ແລະ ເປັນຄຳເວົ້າທີ່ພະເຈົ້າໄດ້ບອກຜູ້ຄົນຂອງພະອົງສະເໝີວ່າບໍ່ຕ້ອງຢ້ານ. ແລະ ໃນບາງຄັ້ງພີ່ນ້ອງ ເມື່ອເວລາທີ່ວ່າບັນຫາເຂົ້າມາໃນຊີວິດຂອງເຮົາ ເຮັດໃຫ້ຄົນອ້ອມຂ້າງຂອງເຮົາຮູ້ສຶກຢ້ານ ອາດຈະເປັນຄອບຄົວຂອງເຮົາ ຫຼື ແມ້ແຕ່ຄົນທີ່ເຮົາຮັກ ມີການຕັ້ງຄຳຖາມໄດ້ເຖິງວ່າເຮົາຈະເຮັດຈັ່ງໃດກັບບັນຫາ ຫຼືວ່າແມ້ແຕ່ບາງເທື່ອຕັ້ງຄຳຖາມກັບພະເຈົ້າ ຫຼື ເຮັດໃຫ້ເຮົາ ໃນຖານະທີ່ເຮົາເປັນຜູ້ເຊື່ອ ບາງເທື່ອກໍມີຄວາມອ່ອນໄຫວໄປກັບບັນຫາເຫຼົ່ານັ້ນ ຫຼື ບາງເທື່ອເຮັດໃຫ້ເຮົາຮູ້ສຶກຢ້ານ. ແຕ່ເອລິຊາລາວມີຄວາມໝັ້ນໃຈໃນອົງພະຜູ້ເປັນເຈົ້າ, ລາວຮູ້ວ່າກຳລັງທີ່ລາວມີໃນອົງພະຜູ້ເປັນເຈົ້ານັ້ນມີຫຼາຍກວ່າກຳລັງຂອງສັດຕູຂອງລາວ. ນີ້ເປັນຄຳທີ່ເຮົາສາມາດໄວ້ວາງໃຈ ແລະ ເຊື່ອໝັ້ນໄດ້. ເອລິຊາບໍ່ໄດ້ເຊື່ອໝັ້ນໃນກຳລັງຂອງລາວເອງ, ແຕ່ລາວເຊື່ອໝັ້ນໃນກຳລັງຂອງອົງພະຜູ້ເປັນເຈົ້າ. ເຊັ່ນດຽວກັນພີ່ນ້ອງ, ເຮົາບໍ່ໄດ້ເຊື່ອໝັ້ນໃນກຳລັງຂອງເຮົາ, ແຕ່ຂໍໃຫ້ເຮົາເຊື່ອໝັ້ນໃນກຳລັງຂອງອົງພະຜູ້ເປັນເຈົ້າ. ເຖິງແມ້ວ່າບັນຫາຈະເຂົ້າມາ, ແຕ່ພະເຈົ້າຄືຄວາມໝັ້ນໃຈຂອງເຮົາ, ເພາະເຮົາຮູ້ວ່າພະເຈົ້າຊົງສະຖິດຢູ່ກັບເຮົາ, ເຖິງແມ່ນວ່າເຮົາບໍ່ເຫັນພະອົງ. ແລະ ອັນສຸດທ້າຍເນາະ, ພະເຈົ້າຈະຊ່ວຍເຫຼືອເຮົາໃນທ່າມກາງບັນຫາ. ໃນຂໍ້ທີ 16 17 ເນາະ ກໍຄືວ່າ ແລ້ວເອລິຊາກໍພາວະນາອະທິຖານວ່າ ຂ້າແດ່ພະເຈົ້າຍາເວ, ຂໍພະອົງເປີດຕາຄົນຮັບໃຊ້ຂອງຂ້ານ້ອຍຄົນນີ້ ໃຫ້ເຫັນກຳລັງຝ່າຍເຮົາແດ່ທ້ອນ. ພະເຈົ້າຍາເວຕອບຄຳພາວະນາອະທິຖານຂອງເອລິຊາ. ເມື່ອຄົນຮັບໃຊ້ຂອງເພິ່ນຫຼຽວຂຶ້ນໄປເທິງພູ, ລາວກໍເຫັນຝູງມ້າ ແລະ ລົດຮົບເປັນໄຟຢູ່ອ້ອມເອລິຊາ. ເມື່ອພວກຊີເຣຍເຂົ້າມາໂຈມຕີ, ເອລິຊາກໍພາວະນາອະທິຖານຕໍ່ພະເຈົ້າຍາເວວ່າ ຂໍພະອົງເຮັດໃຫ້ພວກທະຫານເຫຼົ່ານີ້ຕາບອດສາ. ພະອົງຕອບຄຳພາວະນາອະທິຖານຂອງເພິ່ນ ແລະ ເຮັດໃຫ້ພວກເຂົາຕາບອດ. ແລ້ວເອລິຊາກໍພາພວກເຂົາ ແລະ ເວົ້າວ່າ, ພວກເຈົ້າມາຜິດທາງ, ນີ້ບໍ່ແມ່ນເມືອງທີ່ພວກເຈົ້າກຳລັງຊອກຫາ. ຈົ່ງຕາມຂ້ອຍມາ, ຂ້ອຍຈະນຳພາພວກເຈົ້າໄປຫາຊາຍທີ່ເຈົ້າກຳລັງຊອກຫານັ້ນ. ແລ້ວເພິ່ນກໍນຳພາພວກເຂົາໄປທີ່ນະຄອນຊາມາເຣຍ. ເຊິ່ງວ່າຢູ່ໃນນີ້ເນາະພີ່ນ້ອງ, ເມື່ອບັນຫາເຂົ້າມາ, ເອລິຊາລາວເລືອກໃນການທີ່ຈະອະທິຖານ, ໃນການທີ່ຈະຂໍຄວາມຊ່ວຍເຫຼືອຈາກພະເຈົ້າ, ເພາະລາວຮູ້ວ່າພະເຈົ້າເປັນຜູ້ດຽວທີ່ສາມາດຊ່ວຍເຫຼືອລາວໄດ້. ພະເຈົ້າເປັນຜູ້ດຽວທີ່ສາມາດຊ່ວຍລາວໃນທ່າມກາງບັນຫາທີ່ລາວພົບນັ້ນ. ແລ້ວຄືຢູ່ໃນນີ້ເຮົາເຫັນວ່າ ແລ້ວເອລິຊາກໍພາວະນາອະທິຖານວ່າ, ຂ້າແດ່ພະເຈົ້າຍາເວ, ຂໍພະອົງເປີດຕາຄົນຮັບໃຊ້ຂອງຂ້ານ້ອຍຄົນນີ້ ໃຫ້ເຫັນກຳລັງຝ່າຍເຮົາແດ່ທ້ອນ. ແລະ ພະເຈົ້າຍາເວຕອບຄຳພາວະນາອະທິຖານຂອງເອລິຊາ. ເອລິຊາຮູ້ວ່າພະເຈົ້າຈະຕອບຄຳອະທິຖານຂອງລາວ ແລະ ຊ່ວຍເຫຼືອລາວໃນເວລາທີ່ລາວພົບບັນຫາ. ແລະ ສິ່ງໜຶ່ງທີ່ລາວຂໍກໍຄືຂໍພະເຈົ້າເປີດຕາຄົນຮັບໃຊ້ຂອງລາວ. ຄຳວ່າເປີດຕາໃນທີ່ນີ້ນະເນາະ ແມ່ນເປັນມີສອງຄວາມໝາຍ ກໍຄືວ່າເປີດຕາທີ່ວ່າເປັນຕາເປັນໆເນາະ ແລະ ອັນທີສອງກໍແມ່ນຕາຝ່າຍຈິດວິນຍານ ໃຫ້ໄດ້ເຫັນກຳລັງຂອງພະເຈົ້າ. ແລະ ລາວຂໍຄວາມຊ່ວຍເຫຼືອຈາກພະເຈົ້າ ແລະ ພະເຈົ້າເປັນຜູ້ທີ່ໃຫ້ຄວາມຊ່ວຍເຫຼືອຂອງເຮົາ. ໃນບາງຄັ້ງເວລາທີ່ເຮົາມີບັນຫາເຂົ້າມາ, ຕາຝ່າຍຈິດວິນຍານຂອງເຮົາ, ເຮົາບໍ່ເຫັນພະເຈົ້າ, ເຮົາບໍ່ຮູ້, ເຮົາບໍ່ສາມາດສຳຜັດໄດ້ເຖິງພະເຈົ້າ. ແຕ່ນີ້ເປັນຕົວຢ່າງທີ່ເຮົາສາມາດຮຽນຮູ້ໄດ້ ກໍຄືເຮົາຈະຂໍຄວາມຊ່ວຍເຫຼືອຈາກພະເຈົ້າ ໃນການທີ່ຈະໃຫ້ພະເຈົ້າໄດ້ເປີດຕາໃຈຝ່າຍຈິດວິນຍານຂອງເຮົາ, ໃຫ້ເຮົາໄດ້ເຫັນພະອົງ, ໃຫ້ເຮົາໄດ້ເຫັນພະເຈົ້າ. ແລະ ພະເຈົ້າໄດ້ນຳພາເຮັດໃຫ້ພວກເຂົາຕາບອດ ແລະ ເອລິຊາໄດ້ນຳພາພວກເຂົາໄປທີ່ນະຄອນຊາມາເຣຍ. ນະຄອນຊາມາເຣຍເປັນນະຄອນຂອງນະຄອນອິດສະຣາເອນເນາະ, ເຊິ່ງວ່າເປັນສູນກາງແຫ່ງກອງກຳລັງ, ເປັນສູນກາງແຫ່ງເສດຖະກິດ. ເມື່ອພວກເຂົານຳພາທະຫານໄປທີ່ນັ້ນ, ນັ້ນເປັນຈຸດທີ່ບອກວ່າພວກເຂົາບໍ່ສາມາດຕໍ່ສູ້ນະຄອນອິດສະຣາເອນໄດ້ ເພາະວ່າກອງກຳລັງຂອງອິດສະຣາເອນມັນເໜືອກວ່າ, ເພາະວ່າຕອນທີ່ເອລິຊາຢູ່ໂຢທານແມ່ນເປັນເມືອງທີ່ວ່າບໍ່ທັນມີກອງກຳລັງຫຼາຍເນາະ, ແຕ່ເພາະສະນັ້ນຢູ່ຊາມາເຣຍແມ່ນແນວໃດກອງກຳລັງຂອງຊີເຣຍກໍບໍ່ສາມາດຕໍ່ສູ້ກອງກຳລັງຂອງອິດສະຣາເອນໄດ້ ເພາະວ່າພວກເຂົາຢູ່ຕົວເມືອງຂອງອິດສະຣາເອນ. ພະເຈົ້າເປັນຜູ້ທີ່ຊ່ວຍເອລິຊາໃນການທີ່ກ້າວຜ່ານບັນຫາ. ນີ້ເປັນສິ່ງທີ່ເຮົາສາມາດຮຽນຮູ້ໄດ້ວ່າ ເມື່ອເຮົາພົບບັນຫາ, ພະເຈົ້າຈະຊ່ວຍເຫຼືອເຮົາໃນທ່າມກາງບັນຫານັ້ນ, ເພາະວ່າພະເຈົ້າຊົງສະຖິດຢູ່ກັບເຮົາ ເຖິງແມ່ນວ່າເຮົາຈະບໍ່ເຫັນພະອົງ. ພີ່ນ້ອງເດ, ໃນທ່າມກາງບັນຫາທີ່ພີ່ນ້ອງກຳລັງພົບພໍ້ຢູ່, ພີ່ນ້ອງເຊື່ອ ແລະ ໄວ້ວາງໃຈໃຫ້ພະເຈົ້າໄດ້ເຂົ້າມາແລ້ວບໍ່? ແລະ ມີບັນຫາໃດທີ່ພີ່ນ້ອງຍັງແບກຮັບຢູ່ ແລະ ຍັງບໍ່ໄດ້ມອບວາງໃຫ້ກັບພະເຈົ້າເທື່ອ? ມື້ນີ້ເປັນການທີ່ພະເຈົ້າຢາກເຊີນຊວນພີ່ນ້ອງທຸກຄົນໃນການທີ່ຈະມອບວາງພາລະໜັກທີ່ພີ່ນ້ອງມີໃຫ້ກັບພະເຈົ້າ. ໃນມັດທາຍບົດທີ 11 ຂໍ້ທີ 28 ພະເຢຊູກ່າວວ່າ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ເຮົາຈະໃຫ້ເຈົ້າໄດ້ຮັບຄວາມເຊົາເມື່ອຍ. ຈົ່ງເອົາແອກຂອງເຮົາແບກໄວ້ແລ້ວຮຽນຮູ້ຈາກເຮົາ, ເພາະວ່າເຮົາເປັນຜູ້ໃຈອ່ອນສຸພາບ ແລະ ຖ່ອມລົງ, ແລ້ວຈິດໃຈຂອງພວກເຈົ້າຈະໄດ້ພົບກັບຄວາມເຊົາເມື່ອຍ, ດ້ວຍວ່າແອກຂອງເຮົາກໍພໍເໝາະ ແລະ ພາລະຂອງເຮົາກໍເບົາ. ມື້ນີ້ພະເຢຊູຢາກເຊີນຊວນທຸກຄົນໃນການທີ່ຈະມອບວາງພາລະໜັກທີ່ເຮົາມີ, ທີ່ເຮົາແບກໄວ້ໃຫ້ກັບພະອົງ. ພະເຈົ້າຊົງສະຖິດຢູ່ກັບພວກເຮົາ, ພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ, ເຖິງແມ່ນວ່າເຮົາອາດຈະບໍ່ສາມາດສຳຜັດໄດ້ເຖິງພະອົງ ຫຼື ອາດຈະບໍ່ເຫັນພະອົງ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ ພະບິດາເຈົ້າຂ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າ ທີ່ພະເຈົ້າໄດ້ຢ້ຳເຕືອນພວກລູກວ່າ ໃນທ່າມກາງບັນຫາທີ່ພວກລູກມີ, ພະເຈົ້າຊົງສະຖິດຢູ່ກັບພວກລູກ ແລະ ຊ່ວຍພວກລູກດ້ວຍ ພະເຈົ້າ, ໃນການທີ່ພວກລູກຈະບໍ່ແບກພາລະໜັກຕ່າງໆໄວ້ດ້ວຍໂຕພວກລູກເອງ, ແຕ່ພວກລູກຈະເຊື່ອ ແລະ ໄວ້ວາງໃຈໃນກຳລັງຂອງພະອົງ. ເພາະພວກລູກຮູ້ວ່າພະເຈົ້າຊົງສະຖິດຢູ່ກັບພວກລູກ, ເຖິງແມ່ນວ່າພວກລູກຈະບໍ່ເຫັນພະອົງ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ບາຍບາຍພີ່ນ້ອງທຸກຄົນ, ຂໍພະເຈົ້າອວຍພອນ.